ພາະບາງຊອຍເທົ່ານັ້ນເນາະ. ຕະຫຼາດຊັງຈຽງນະປັດຈຸບັນ ຕຶກຫຼາອາຄານເນາະ. ປາດໂທ້ ຢູ່ໃສເນາະ ເຂົາເຈົ້າຈະເຮັດຕຶກໃຫຍ່ຂຶ້ນເນາະ. ໂຕນີ້ນີ້ເຂົາເຈົ້າທຸບອອກແລ້ວນີ້ ທາງໜ້າເຮົາຫັ້ນກະກຳລັງເນາະ ທາງຫຼັງນີ້ແຮ່ງຄັກ ພຸ້ນນະ. ທັກທາຍສະບາຍດີທຸກຄົນ ຕອນນີ້ເຮົາຢູ່ກັນທີ່ສີ່ແຍກໄຟແດງບ້ານດົງນາໂຊກເນາະ. ຄລິບໂຕນີ້ເຮົາຊິພາທຸກຄົນໄປຮັບຊົມບັນຍາກາດທາງຊັງຈຽງກັນເນາະ ຈະພາທຸກຄົນໄປອັບເດດບັນຍາກາດວ່າຈະເປັນແບບໃດເນາະ ຕຶກອາຄານເຂົາເຈົ້າປຸກໄປຮອດໃສແລ້ວເນາະ ແລ້ວກະຜູ້ຄົນຢູ່ປັດຈຸບັນນີ້ຫຼາຍສ່ຳໃດແລ້ວເນາະ. ດຽວເຮົາຈະພາທຸກຄົນໄປຕິດຕາມຮັບຊົມບັນຍາກາດກັນເນາະ. ຕອນນີ້ເຮົາຖ້າໄຟແດງຢູ່ເນາະ. ອັນນີ້ກໍບັນຍາກາດບ້ານດົງນາໂຊກ ຕຶກຫຼາອາຄານກໍຂຶ້ນຫຼາຍແຫ່ງເນາະ. ຕາມນີ້ ຕຶກໃຫຍ່ໆ ຈັ່ງຊີ້ນີ້ກໍຈະເປັນຂອງຄົນຈີນເນາະ ຄົນຈີນເຂົາເຈົ້າສ້າງຂຶ້ນມາເນາະ. ເຂົາເຈົ້າກໍບຸກເບີກມາຮອດທາງດົງນາໂຊກກັນແລ້ວເນາະ ໄປຮອດທາງປາກທາງພຸ້ນແຫຼະ. ແລ້ວກະທາງບ້ານດົງນາໂຊກນີ້ກະໄປຮອດທາງອັນໜອງບຶກພຸ້ນເນາະ. ດຽວເຮົາຈະພາທຸກຄົນໄປຕິດຕາມຊົມບັນຍາກາດພາຍໃນຕະຫຼາດຊັງຈຽງກັນເນາະ. ຕອນນີ້ເຮົາມາຮອດໜ້າທາງເຂົ້າຕະຫຼາດຊັງຈຽງກັນແລ້ວເນາະທຸກຄົນເນາະ. ເມື່ອກີ້ເຮົາຂີ່ມາກໍລົດຕິດໆເນາະ ລົດຫຼາຍແຮງເນາະທຸກຄົນ ຕົວນີ້ນະ. ດຽວເຮົາຈະພາທຸກຄົນໄປຮັບຊົມທາງໃນຊັງຈຽງກັນເລີຍ. ຊົ່ວໂມງນີ້ລົດຕິດແຮງ. ລົດຫຼາຍແຮງ ຫຼາຍທາງ ເຂົ້າໆອອກໆ. ຕະຫຼາດຊັງຈຽງນະປັດຈຸບັນເດີທຸກຄົນເນາະ. ເບິ່ງຄົນງານກຳລັງກັບເຮືອນ ຄົນງານກໍ່ສ້າງ. ຈະພາທຸກຄົນຂີ່ເລາະອ້ອມຕະຫຼາດຊັງຈຽງໜ້ອຍໜຶ່ງເນາະ. ບາງຊອຍເຮົາກໍຈະບໍ່ໄດ້ເຂົ້າໄປນະ ຈະຂີ່ໄປສະເພາະບາງຊອຍເທົ່ານັ້ນເນາະ. ຕະຫຼາດຊັງຈຽງນະປັດຈຸບັນ ຕຶກຫຼາອາຄານເນາະ. ຜູ້ຄົນອາໄສຢູ່ຫຼາຍເລີຍເດ້ນີ້. ກຳລັງເຄາະ ເຄາະຊາຍກັນ. ດຽວເຮົາຈະຂີ່ມາເບື້ອງຂວາມືກັນກ່ອນເນາະ. ໂອ້ ຕຶກອັນນີ້ກຳລັງໃກ້ຊິແລ້ວແລ້ວ. ປາດໂທ້ ອັນນີ້ເຮົາຂີ່ມາທາງຂວາມືເນາະ ຄົນຮອດວົງວຽນນີ້ເຮົາກໍຂີ່ຂວາມື. ອັນນີ້ບັນຍາກາດທາງນີ້ກໍຈະເປັນໂຊນຂາຍເສື້ອຜ້າ ພວກຂອງໃຊ້ເນາະ ຂອງໃຊ້ ຂອງຕົກແຕ່ງ ໂອ້ ມີຫຼາກຫຼາຍຢ່າງເລີຍທຸກຄົນ. ຖ້າໃຜຢາກຊື້ອີ່ຫຍັງແບບ ມາທາງນີ້ກໍຖືວ່າຄົບຈົບບ່ອນດຽວເລີຍເນາະ ນະ. ໂອ້ ອາຄານໃຫຍ່ເຊື່ອມຕໍ່ກັນ. ບ່ອນຈອດລົດນີ້ ສ່ວນຫຼາຍນີ້ກໍຈະເນັ້ນເປັນຊັ້ນໃຕ້ດິນເນາະທຸກຄົນເນາະ ຫຼືວ່າບາງພື້ນທີ່ທີ່ມັນແບບກວ້າງຂວາງຈັ່ງຊີ້ເນາະ ກໍສາມາດຈອດໄດ້ເນາະ. ຫຼາຍຄົນຈີນເຂົາເນັ້ນທີ່ຢູ່ອາໄສແບບເກາະກຸ່ມກັນເນາະ. ໂຊນຂາຍເສື້ອຜ້ານີ້ ເຂົາເຈົ້າປິດຮ້ານແລ້ວ ເປີດແຕ່ຕອນເຊົ້າ. ສ່ວນຫຼາຍກໍຈະເປັນຂອງຄົນຈີນ ຄົນຈີນກັບຄົນລາວຢູ່ນຳກັນ ຂາຍນຳກັນຢູ່ນີ້ ແຕ່ສ່ວນຫຼາຍກໍຈະເປັນຂອງຄົນຈີນ. ເສື້ອຜ້າບໍອີ່ຫຍັງກໍຈະເປັນຂອງຄົນຈີນທັງໝົດເລີຍເນາະ ຢູ່ໃນໂຊນແຫ່ງນີ້ເນາະ ທາງຂວາມືເຮົາທີ່ເຮົາຂີ່ມາ. ບາງຮ້ານກໍຈະເປັນຮ້ານຂອງຄົນລາວເນາະ. ເຮົາມາເຈີແຍກຕົວນີ້ ແຍກຕົວນີ້ນີ້ກໍຈະຕັດອອກໄປຫາເສັ້ນທາງທີ່ມັນຕົງກັນຂ້າມກັບຊິນດາດໂປຍຊຽນບໍເນາະ ຕົວນີ້ນະ. ຂີ່ໄປຂວາມືເນາະ. ເບິ່ງໄປເບິ່ງມາກະຄ້າຍໆຄືຢູ່ສາມຫຼ່ຽມເລີຍເນາະ. ປາດໂທ້ເນາະ. ເຈົ້າຢູ່ແບບສ່ຳກັບເມືອງເມືອງໜຶ່ງເລີຍນະ ຄ້າຍໆຄືເມືອງເມືອງໜຶ່ງຂອງເຂົາເຈົ້າເລີຍນະ. ເຂົາເຈົ້າຢູ່ນຳກັນແບບນີ້ນະ ປະກອບກິດຈະການແບບ ບໍ່ແນ່ໃຈວ່າເປັນຫຍັງເຂົາເຈົ້າຄືຂາຍເຄື່ອງໄດ້ເນາະ ຫ້າງຮ້ານເຕັມກັນນະ ຕິດລຽນຕິດລຽນຕິດກັນຈັ່ງຊີ້ນະ ມັນຂາຍເຄື່ອງໄດ້ ມີຄົນມາອາໄສຢູ່ເສີຍເນາະ. ອັນໂຕທີ່ເຮົາຂີ່ຢູ່ນີ້ ໂຕທີ່ເຮົາເຫັນຢູ່ອາຄານເບື້ອງຊ້າຍມືນີ້ ກໍຈະເປັນອາຄານຢູ່ລະຫວ່າງກາງຂອງຊາງຈຽງ. ທາງນັ້ນລົງໄປຈະເປັນອາຄານເກົ່ານະທຸກຄົນເນາະ. ໄປຮອດຕົ້ນໄມ້ຈະລ້ຽວຊ້າຍລົງໄປກໍຈະເປັນທາງອອກ. ໂອ້ ທາງໜ້ານີ້ເພິ່ນຮື້ອອກແລ້ວເດ້ທຸກຄົນເນາະ. ປົກກະຕິກໍຈະເປັນແບບນີ້ແຫຼະເນາະ ແບບທາງໜ້າທີ່ເຮົາເຫັນນີ້ແຫຼະ ບໍລິສັດໂປເວີຍການຄ້າ. ເຂົາເຈົ້າຮື້ອອກ ເຂົາເຈົ້າໜ້າຈະເຮັດຕຶກໃຫຍ່ຂຶ້ນແຫຼະນີ້ນະ ແນ່ນອນເລີຍ ໜ້າຈະເປັນຕຶກໃຫຍ່ຂຶ້ນເລີຍເນາະ. ໂອ້ ເຂົາເຈົ້າຮື້ອອກແລ້ວນີ້ ບໍ່ດົນແຖວນີ້ນະ ບໍ່ດົນແຖວນີ້ລຽນກັນນີ້ແຫຼະ ເຂົາເຈົ້າຈະເຮັດຕຶກໃຫຍ່ຂຶ້ນເນາະ. ໂຕນີ້ນີ້ເຂົາເຈົ້າທຸບອອກແລ້ວນີ້ ທາງໜ້າເຮົາຫັ້ນກະກຳລັງເນາະ. ດຽວເຮົາໄປຖ່າຍບັນຍາກາດໃຫ້ເບິ່ງເນາະ. ນີ້ ເຫຼັກເລິກມີພ້ອມລະ ທາງຫຼັງກະເຊັ່ນກັນເນາະທຸກຄົນເນາະ. ເບິ່ງຈາກຫີນເນາະ ເຂົາເຈົ້າກຳລັງຂົນເຄື່ອງຍ້າຍອອກເນາະ ເຫັນບໍ່? ເຂົາເຈົ້າກຳລັງຍ້າຍອອກໄດ໋ນີ້ນະ. ໂອ້ ຂົນເຄື່ອງຍ້າຍອອກ ເຂົາເຈົ້າຊິເຮັດຕຶກໃຫຍ່ຊີ້ແຫຼະນີ້. ໂອ້ ທາງຫຼັງນີ້ແຮງຄັກ ພຸ້ນນະ. ບໍ່ໄດ້ມາແປັບດຽວນີ້ ເຂົາເຈົ້າກຳລັງເລີ່ມເຮັດນີ້. ແຖວນີ້ໄປຈົນສຸດພຸ້ນ ລຸ່ມພຸ້ນເນາະ. ເຂົາໜ້າຈະເຮັດເປັນຕຶກໃຫຍ່ຂຶ້ນແຫຼະນີ້ນະເນາະ. ມີໂຄງການແລ້ວນີ້ ມີແຜນລະ. ກໍຖືວ່າຂະຫຍາຍຕົວໄວອີ່ຫຼີເດ້. ເຮົາມາແຕ່ກີ້ຫັ້ນມີແຕ່ຕຶກທາງໜ້ານີ້ເນາະທຸກຄົນເນາະ. ຕຶກທາງໜ້ານີ້ກັບບ່ອນອັນນ່າ ວົງວຽນຫັ້ນ. ໂຕນີ້ມາຮື້ໂຕນີ້ອອກ ກຳລັງຊິອັນນັ້ນຂຶ້ນ ກຳລັງຊິປຸກອາຄານຂຶ້ນອີກແລ້ວເນາະທຸກຄົນເນາະ. ຕະຫຼາດຊາງຈຽງນະ ປັດຈຸບັນນີ້ກະຂະຫຍາຍຕົວໄວອີ່ຫຼີເນາະ. ອັນນີ້ຊາງຈຽງຊັອບປິງມໍ. ມາເບິ່ງຂວາມືເນາະ ທາງນີ້ນີ້ເຮົາຂີ່ອ້ອມໄດ້ເນາະ. ປາດໂທ້ ຕໍ່ເສົາເຫຼັກຂຶ້ນໄປຫວາ. ອາຄານສູງອີ່ຫຼີເດ້ເນາະ. ເບິ່ງນີ້ ຫ້າງຮ້ານບໍ່ພໍ ແບບຂຶ້ນຫຼາຍນະ. ເຂົາເຈົ້າສ້າງຂຶ້ນມາຫຼາຍໆ ສ້າງຂຶ້ນມາເທົ່າໃດກໍບໍ່ພໍຄວາມຕ້ອງການຂອງເຂົາເຈົ້າເນາະ ທີ່ມາຢູ່ປະເທດລາວ ຫຼືວ່ານະຄອນຫຼວງວຽງຈັນ. ດຽວນີ້ຄົນຈີນແຮ່ງແຫ່ເຂົ້າມາຢູ່ກັນຫຼາຍຂຶ້ນເນາະ ເຂົາເຈົ້າກໍເລີຍວ່າປຸກສ້າງເພື່ອຕອບສະໜອງຄວາມຕ້ອງການຂອງຄົນຈີນທີ່ມາຍ້າຍມາຢູ່ວຽງຈັນ. ແລະ ອັນນີ້ກໍເປັນ ປັນບັນຍາກາດບ່ອນໂຊນອາຫານ ໂຊນຜັກ ໂຊນນັ່ງຫຼິ້ນ ຂາຍໄກ່ ກະຕ່າຍກໍມີ ໄກ່ເຈົ້າລ້ຽງກັນແບບນີ້. ໂອ້ ອາຄານບ່ອນນີ້ກໍປຸກຂຶ້ນແລ້ວນີ້ ຢູ່ບ່ອນນີ້ນີ້ໃກ້ຮ້ານອາຫານຫ້າດາວ. ບ່ອນນີ້ນີ້ຕອນກາງຄືນນີ້ງາມເດ້ ກໍໄຕ້ດອກໄຟ. ຮ້ານຄ້າຮ້ານຂາຍລຽນກັນ ຮ້ານອາຫານ ລາວມາລ້ຽງລູກ ລາວມາລ້ຽງລູກຄົນຈີນ. ໂອ້ ອັນນີ້ເອົາເຕັນນີ້ມາໃສ່ແລ້ວນະ ລູກຄ້າຫຼາຍເດ້ນີ້ນະ ຮ້ານນີ້ລູກຄ້າຫຼາຍເດ້ ຮ້ານປີ້ງຮ້ານນີ້ ໜ້າຈະໄດ້ຂາຍດີ ຄົນໜ້າຈະມັກ ມາກິນຫຼາຍ. ເນາະ ອັນນີ້ກໍຈະເປັນພາບບັນຍາກາດຕະຫຼາດຊັງຈຽງ ນະ ປັດຈຸບັນນະທຸກຄົນ ກໍຈະປະມານນີ້ທຸກຄົນ ກໍຖືວ່າ ໂອ້ ຂະຫຍາຍຕົວໄວເນາະ ອາຄານກໍປຸກໃໝ່ຫຼາຍ ຫຼາຍບ່ອນ ຫຼາຍທີ່ ຫຼາຍແຫ່ງ. ຊ່ວງໂມງນີ້ກໍລົດຕິດແຮງທຸກຄົນເນາະ ຂັບລົດຍາກແຮງເລີຍນີ້ ລົດຕິດ ຝົນກໍກຳລັງຕົກເລີຍເນາະ. ເອົາລະເນາະທຸກຄົນ ສຳລັບຄລິບວິດີໂອນີ້ ເຮົາກໍຈະຂໍຈົບຄລິບກັນໄປພຽງສ່ຳນີ້ທຸກຄົນ ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກໍຕິດຕາມຄລິບວິດີໂອຕໍ່ໄປເນາະ ແລ້ວເຈີກັນໃໝ່ຄລິບໜ້າເນາະທຸກຄົນ ບາຍບາຍ.